ສັງເກດດີໆແມ ຜູ້ຊາຍທີ່ຈະເລີນຮຸ່ງເຮືອງ ທີ່ວ່າເປັນເສດຖີ ທີ່ວ່າມີເງິນມີຄຳ ມີຕະກຸນໃຫຍ່ໂຕ ສ່ວນຫຼາຍເກີດຈາກມີຜູ້ຍິງທີ່ດີໝູນຫຼັງ ຫຼືວ່າຢູ່ເບື້ອງຫຼັງຂອງຄວາມສຳເລັດໂຕນັ້ນເນາະ. ເມຍນີ້ນະອາດຈະບໍ່ເປັນຄົນທີ່ງາມທີ່ສຸດດອກ ແຕ່ເມຍນີ້ນະຄືທຸກຢ່າງ ເປັນຄົນທີ່ຈັດການບັນຫາທຸກຢ່າງຢູ່ເບື້ອງຫຼັງເນາະ ຂອງຄຳວ່າທຸລະກິດເນາະ ຂອງໃບໜ້າໃບຕາຂອງຜົວ. ສະນັ້ນສັງເກດງ່າຍໆໂລດ ຖ້າເຮືອນຫຼັງໃດທີ່ວ່າເມຍບໍ່ເປັນຜູ້ເປັນຄົນເນາະ ເມຍບໍ່ເຈົ້າກີ້ ເມຍບໍ່ເຈົ້າການ ເມຍບໍ່ເປັນເມຍທີ່ດີນີ້ນະ ບອກໂລດ ເຖິງຊິລວຍຂະໜາດໃດ ສຸດທ້າຍອະ ມັນກໍສູນຄືເກົ່າ. ສະນັ້ນຍຸກສະໄໝນີ້ ຫຼືວ່າສ່ວນຫຼາຍແລ້ວຜູ້ຊາຍນະ ມັນຈະລືມໂຕນີ້ໄປ. ເວລາຜູ້ຊາຍອອກໄປຫາເງິນທາງນອກເດີ ອອກໄປຫາເງິນຫາຄຳທາງນອກ ເຮັດທຸລະກອກທຸລະກິດ ຫຼືວ່າໄປຄ້າໄປຂາຍເນາະ ຜູ້ຊາຍຈະເຂົ້າໃຈວ່າກູເກັ່ງເວີຍ ກູຫາເງິນໄດ້ເນາະ ມຶງອະມີແຕ່ຢູ່ຫໍຢູ່ເຮືອນ ຖ້າມຶງບໍ່ມີກູນີ້ ມຶງຄົງຊິຕາຍເນາະ ແລ້ວກໍບໍ່ເຫັນຄຸນຄ່າຂອງເມຍ. ຖ້າຄົນທີ່ບໍ່ເຫັນຄຸນຄ່າຂອງເມຍແບບນີ້ນະ ມັນກໍຈະເລີ່ມນອກໃຈ ມັນກໍຈະເຫັນອີທາງນອກນີ້ນະ ງາມເນາະ ຫຼູ ດູແພງ ແລ້ວກໍມາເບິ່ງເມຍໂຕເອງນີ້ນະ ຕ່ຳເຕ້ຍເລ້ຍດິນເນາະ ແລ້ວກໍເຮັດໃສ່ໃຫ້ເມຍ ວ່າເມຍນີ້ນະເປັນຄົນບໍ່ດູແລໂຕເອງ ວ່າເມຍນີ້ນະບໍ່ດີແບບນີ້ແບບນັ້ນເນາະ ທັງໆທີ່ເມຍນີ້ເຮັດທຸກຢ່າງ ເຮັດໜ້າທີ່ເມຍທີ່ດີ ເຮັດໜ້າທີ່ແມ່ທີ່ດີຂອງລູກເນາະ ເມຍເຮັດທຸກຢ່າງ ເປັນທັງແມ່ບ້ານ ເປັນທັງຜູ້ຈັດການໃຫ້ກັບລູກ. ລອງບໍ່ມີເມຍເບິ່ງແມເນາະ ຜູ້ຊາຍນີ້ນະ ກັບຫໍກັບເຮືອນນີ້ນະ ເຮືອນນີ້ນະບໍ່ເປັນເຮືອນ ຊິບອກໃຫ້ເລີຍ. ເຖິງເຈົ້າຊິມີແມ່ບ້ານ ເຈົ້າຊິຈ້າງແມ່ບ້ານຂະໜາດໃດກໍແລ້ວແຕ່ ແຕ່ມັນກໍບໍ່ເທົ່າກັບມີເມຍຢູ່ໃນເຮືອນຫຼັງນັ້ນ. ສະນັ້ນຢ່າດູຖູກເນາະ ຢ່າດູຖູກວ່າເມຍຂອງຕົວເອງນີ້ນະ ຊ່ວຍຫຍັງຕົວເອງບໍ່ໄດ້. ຂ້ອຍລວຍທຸກມື້ນີ້ນີ້ ມັນເກີດຈາກມືຂອງຂ້ອຍເຮັດເອງ. ເຈົ້າລືມໄປແລ້ວບໍ່ວ່າ ແມ່ນໃຜເປັນຜູ້ກຳເນີດລູກ? ແມ່ນໃຜແມ່ນຜູ້ດູແລລູກເນາະ? ເປັນຜູ້ດູແລ ແລະ ຮັກສາຄວາມສະຫງົບຄອບຄົວຂອງເຈົ້າ ແລະ ເຮັດໃຫ້ເຈົ້າມີກຳລັງໃຈ ມີພະລັງສູ້ຕໍ່ກັບໜ້າທີ່ການງານ ກັບທຸລະກິດຂອງຕົວເອງ. ສັງເກດງ່າຍໆໂລດເນາະ ຜູ້ຊາຍທີ່ມີທຸລະກິດດີ ຍ່ອມມີຜູ້ຍິງທີ່ຢູ່ເບື້ອງຫຼັງທີ່ດີ ເສີມບາລະມີໃຫ້ກັບຜູ້ຊາຍເທົ່ານັ້ນເນາະ. ຖ້າບໍ່ດັ່ງນັ້ນ ບໍ່ເຄີຍມີຜູ້ຊາຍຄົນໃດໂສດ ແລະ ບອກວ່າເປັນເສດຖີ ຍາກເນາະ ເກືອບວ່າຫາບໍ່ມີເລີຍ. ສະນັ້ນຢ່າດູຖູກຜູ້ຍິງໂຕນ້ອຍໆຄົນໜຶ່ງ ເປັນພຽງແຕ່ແມ່ບ້ານ. ຊິບອກວ່າເຮືອນກໍຄືເຮືອນ ເຮືອນນີ້ເດີ ແມ່ນເຮືອນ ຢ່າສູ່ເອົາເຮືອນນີ້ໄປທຽບກັບໂຮງແຮມລະດັບຫ້າດາວ. ຜູ້ຊາຍເວລາໄດ້ໄປນອນໂຮງແຮມຫ້າດາວ ຈະຮູ້ສຶກວ່າມັນສະອາດສະອ້ານ ຈະຮູ້ສຶກວ່າມັນຕື່ນເຕັ້ນ ຮູ້ສຶກວ່າທຸກຢ່າງມັນລຽບຮ້ອຍ ມັນດູດີ ມັນສະອາດດີ ເພາະມັນມີແມ່ບ້ານທຳຄວາມສະອາດທຸກມື້ ທຸກມື້ ທຸກມື້. ນັ້ນຄືການສະແດງ. ນັ້ນຄືໜ້າທີ່ຂອງໂຮງແຮມຈະຕ້ອງເຮັດ. ແຕ່ບ້ານນີ້ຕ້ອງເປັນແນວໃດ? ບ້ານມັນຊິໃຫ້ມັນສະອາດເທົ່າກັບໂຮງແຮມ ມັນເປັນໄປບໍ່ໄດ້ເນາະ. ສະນັ້ນບ້ານທັງຫຼັງຕູ້ມັນກໍຕ້ອງມີຢາເນາະ ແກ້ປວດ ມີຢານີ້ຢານັ້ນເຕັມໄປໝົດເລີຍເນາະ. ຢູ່ໃນຫໍໃນເຮືອນນີ້ຈະບໍ່ຈັກຖິ້ມຫຍັງຕໍ່ຫຍັງ ຖ້າມີລູກເດີ ລູກຫຼິ້ນອີກ ລູກຫຼິ້ນຂອງຫຼິ້ນອີກ ແຮ່ງໄປກັນໃຫຍ່. ສະນັ້ນຜູ້ຊາຍເຂົ້າບ້ານ ຜູ້ຊາຍຈະຮູ້ສຶກວ່າມັນວຸ່ນວາຍ. ແຕ່ຖ້າມີເມຍທີ່ດີກໍຄື ເມຍນີ້ນະສາມາດຈັດການບ້ານຫັ້ນນະ ໃຫ້ມັນດູດີຂຶ້ນ ທຽບເທົ່າກັບໂຮງແຮມ. ເຖິງຈະບໍ່ເທົ່າກັບໂຮງແຮມ ແຕ່ມັນກໍທຽບເທົ່າ. ແຕ່ຜູ້ຊາຍກໍຍັງຕິວ່າຜູ້ຍິງນີ້ບໍ່ດີ ດູແລບ້ານບໍ່ດີ ດູແລລູກບໍ່ດີ ທຽບໃສ່ໂຮງແຮມ. ຊິບອກໃຫ້ ໂຮງແຮມຄືໂຮງແຮມເນາະ ໂຮງແຮມເຮົາບໍ່ໄດ້ຢູ່ຕະຫຼອດເນາະ. ໂຮງແຮມບໍ່ແມ່ນບ່ອນທີ່ວ່າເຮົາຈະໄດ້ໄປອາໄສຢູ່ຕະຫຼອດຊີວິດ. ເຮືອນກໍຄືເຮືອນ. ສະນັ້ນຈຳໄວ້ສະເໝີເດີ ຜູ້ຊາຍເນາະ ໃຫ້ກຽດຄົນທີ່ຢູ່ເບື້ອງຫຼັງຂອງຄວາມສຳເລັດຕົວເອງເນາະ ໃຫ້ຄ່າກັບຄົນທີ່ຢູ່ຄຽງຂ້າງເນາະ ທີ່ເຂົາບໍ່ອອກປາກ ທີ່ເຂົາຄືແຕ່ບໍ່ມີອີ່ຫຍັງ ແຕ່ຊິບອກໃຫ້ລະ ອັນນັ້ນຄືການທີ່ເຂົາໝູນຫຼັງເຮົາມາໂດຍຕະຫຼອດ. ອັນນັ້ນຄືກະດູກສັນຫຼັງຂອງເຮົາ. ຖ້າມື້ໃດບໍ່ມີກະດູກສັນຫຼັງຂອງເຮົາ ຊິບອກເລີຍວ່າ ເຮົາຈະຢືນເປັນຜູ້ເປັນຄົນບໍ່ໄດ້. ຮັກເມຍໃຫ້ເທົ່າກັບທຸລະກິດຂອງຕົວເອງ. ຖ້າມື້ໃດບໍ່ມີເມຍ ເທົ່າກັບວ່າທຸລະກິດຂອງເຮົານີ້ນະ ມັນຈະໄປບໍ່ໄດ້ດີ. ສະນັ້ນຝາກໃຫ້ກັບຜູ້ຊາຍເດີ ຢ່າຫຼົງຕົວເອງວ່າຕົວເອງເກັ່ງເນາະ ຕົວເອງຫາເງິນໄດ້ຜູ້ດຽວ ຕົວເອງລວຍດ້ວຍຕົວຂອງຕົວເອງ ໂດຍທີ່ຄິດວ່າກູຊິເອົາຜູ້ຍິງຈັກຄົນກໍໄດ້ ໂດຍທີ່ບໍ່ແຄຄົນທີ່ເຄີຍທຸກ ມານຳຕົວເອງ. ສຸດທ້າຍ ບັ້ນປາຍຂອງຊີວິດ ຜູ້ຊາຍກໍບໍ່ລອດ.